ປາດໂທ້ ລະວັງເດີ ລະວັງເດີ ຮຽບຮ້ອຍເດ້ ຕົກລົງຫັ້ນນະ. ສ້າງຄວາຍເຮືອນນີ້ຈ້າ ສ້າງ ສ້າງເຈ້ນຫັ້ນນະ ເດີ ເພິ່ນກໍວ່າ ນ້ອງເພິ່ນກໍຢູ່ນີ້ອີ່ຫຼີ ແລ້ວເພິ່ນກໍຮູ້ຈັກຊຸມເຮົາ ໂດຍ ຮູ້ຈັກຊຸມເຮົາດີ ແລ້ວກໍເພິ່ນກໍຝາກຝັງຊຸມເຈົ້າຫັ້ນແຫຼະ ຊ່ອຍນ້ອງເພິ່ນແດ່ວ່າຊັ້ນ ເພາະວ່າ ໂດຍ ໂດຍ ກໍນ້ອງເພິ່ນຢູ່ຄົນດຽວ ແມ່ກໍໄປໄທ ພໍ່ກໍໄປທາງໃຜທາງມັນຫັ້ນນະ ກໍ ໂດຍ ເຖົ້າແມ່ເຖົ້າກໍຕາຍປະໄປແລ້ວ ເຖົ້າແມ່ເຖົ້າກໍຕາຍປະ ແລ້ວກໍ ເນາະ ພີ່ນ້ອງເນາະ ມາຮອດເພັນໆ ພີ່ນ້ອງເອີຍເນາະ ມາຢູ່ທາງບ້ານທາງເຮືອນນ້ອງໃບເຕີຍ ພີ່ນ້ອງເອີຍເນາະ. ຢູ່ທາງບ້ານນ້ອງໃບເຕີຍ ພີ່ນ້ອງເອີຍ ມາພໍ້ກັບລຸງເຮີມກັບອ້າຍລີເນາະ ພີ່ນ້ອງເນາະ. ມາພໍ້ກັນ ມາຕຸ້ມມາໂຮມກັນຢູ່ພີ້ແຫຼະ ພີ່ນ້ອງເອີຍເນາະ. ບ່າວນິວເອົາຂະໜົມມາຝາກເພິ່ນ ພີ່ນ້ອງເອີຍເນາະ ແມ່ບ່າວນິວຝາກມາ ເອົາໄປໃຫ້ນ້ອງເພິ່ນແດ່ເນາະ ພີ່ນ້ອງເນາະ. ໄວ້ ອັນນັ້ນເຂົາຊິມາຕໍ່ໄຟໃຫ້ ວ່າໃຫ້ນ້ອງເພິ່ນກິນແດ່ວ່າ. ແມ່ນເບິດເລີຍແຖວນີ້ ສາຍດຽວກັນ ຂາດຢູ່ຫຼັກໃຫຍ່. ເຂົາສົ່ງມາບໍ່? ເພິ່ນສົ່ງມາແດ່ ແລ້ວກໍໂທຫາເພິ່ນແດ່. ໃຊ່ ຈັກລາວບໍ່? ພີ່ນ້ອງເອີຍ ບັດນີ້ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ເບິດທຸກຜູ້ທຸກຄົນເນາະ ພີ່ນ້ອງເນາະ ທີ່ເຂົ້າມາຮັບຊົມຄລິບບ່າວນິວເນາະ ພີ່ນ້ອງເນາະ. ຮະ ອັນນີ້ບໍ່? ໂຕກະต๊ອບນີ້ບໍ່? ໂຕເຮືອນດິນນີ້ບໍ່? ເອົາໄວ້ເນາະ ໄປໆ ໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ. ຄືວ່າໄດ້ຂ່າວວ່າ ພໍ່ບ້ານ ນາຍບ້ານມາໃຫ້ຫຍັງ ໃຫ້ກ່ຽວກັບນ້ອງນັ້ນແຫຼະ ພີ່ນ້ອງເອີຍ. ດຽວໄປຖາມເບິ່ງອ້າຍເພິ່ນເນາະ ວ່າຈັ່ງໃດເປັນຈັ່ງໃດເນາະ. ເອົາຊັອດແດ່ນາຍ ຮະ ເອົາຊັອດແດ່. ປາດໂທ້ ລະວັງເດີ ລະວັງເດີ ຮຽບຮ້ອຍເດ້ ຕົກລົງຫັ້ນນະ. ສ້າງຄວາຍເຮືອນນີ້ຈ້າ ສ້າງ ໂດຍ ສະບາຍດີເດີ ອ້າຍລີເດີເນາະ ລຸງເຮີມ. ໂດຍ ສະບາຍດີ ສະບາຍດີພີ່ນ້ອງ. ບໍ່ໄດ້ໃຫ້ເອົາຊັອດ ໃຫ້ກໍເຮັດແນວອື່ນໜຶ່ງບໍ່ເຮີ້ຍເນາະ ໃຫ້ກໍຕົກເຮືອນເລີຍກໍໄດ້. ໂຢ ປາດ ຊິຫຼຸດແລ້ວ ລູກເອີຍນີ້ນະ ຊິໄປລົງຢຽບເດີ ລົງຢຽບເດີລູກເດີ ຮຽບຮ້ອຍເດີ ນີ້ ຢູ່ຜູ້ດຽວຊ້ຳ ຕົກລົງມາຫັ້ນກໍພໍແຮງແລ້ວ. ໂດຍ ເພື່ອພີ່ນ້ອງທີ່ລົງ ແລ່ນມາຮອດຫັ້ນ. ໂດຍ ອ້າຍລີ ຄືວ່າອັນນາຍບ້ານມາຫຍັງ ມາອັນລົມນຳບໍ່? ບໍ່ ທັງອ້າຍນີ້ແຫຼ້ວ ຮ້ອງໃຫ້ເພິ່ນໄປນຳໃຫ້ ມາຄຸຍ ຖາມເລື່ອງນ້ອງເພິ່ນນີ້ແຫຼະ ເພາະວ່າ ໂດຍ ມັນພໍດີຄຸມເຄືອຫັ້ນນະ ນ້ອງເພິ່ນກໍບໍ່ຄ່ອຍ ຖາມຫຍັງກໍນ້ອງເພິ່ນບໍ່ຄ່ອຍຮູ້ ກໍເລີຍເອົາໄປຖາມນາຍບ້ານຊະບາດດຽວໃຫ້ມັນຈົບ. ໂດຍ ພີ່ນ້ອງເພິ່ນກໍຢາກໃຫ້ກະຈ່າງແຈ້ງຫັ້ນນະ ແຕ່ເພິ່ນກໍວ່າ ນ້ອງເພິ່ນກໍຢູ່ນີ້ອີ່ຫຼີ ໂດຍ ແຕ່ເພິ່ນກໍຮູ້ຈັກຊຸມເຮົາ ໂດຍ ຮູ້ຈັກຊຸມເຮົາດີ ແລ້ວກໍເພິ່ນກໍຝາກຝັງຊຸມເຈົ້າຫັ້ນແຫຼະ ຊ່ອຍນ້ອງເພິ່ນແດ່ວ່າຊັ້ນ ເພາະວ່າ ໂດຍ ໂດຍ ກໍນ້ອງເພິ່ນຢູ່ຄົນດຽວ ແມ່ກໍໄປໄທ ພໍ່ກໍໄປທາງໃຜທາງມັນຫັ້ນນະ ກໍ ໂດຍ ເຖົ້າແມ່ເຖົ້າກໍຕາຍປະໄປແລ້ວ ເຖົ້າແມ່ເຖົ້າກໍຕາຍປະ ແລ້ວກໍ ກໍມີພໍ່ລ້ຽງແມ່ລ້ຽງກໍມີຢູ່ ແຕ່ວ່າເພິ່ນກໍຢູ່ຄອບຄົວເພິ່ນ ນ້ອງເພິ່ນກໍມີດິນຢູ່ນີ້ ໂດຍ ມີເຮືອນຢູ່ນີ້ ແລ້ວກໍຢາກອອກ ຢາກແຍກອອກມາຢູ່ຄົນດຽວຫັ້ນນະ ມັນອິດສະຫຼະ ມັນສະບາຍ. ໂດຍ ບໍ່ຢາກເປັນພາລະໃຜວ່າຊັ້ນຊະ ຢາກເພິ່ງພາຕົວເອງຫັ້ນນະ. ໂອ້ ແນວນັ້ນແຫຼະ ເຈົ້າຜູ້ຢູ່ໃກ້ກັນ ມີຫຍັງກໍເອົາມາຝາກມາຕ້ອນນ້ອງເພິ່ນແດ່ເດີ ໂດຍ ຝາກເພິ່ນນຳແດ່ເດີ. ໂດຍ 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 ເບິ່ງແຍງກັນນີ້ແຫຼະ ເຮັດຈັ່ງໃດ. ເອົາມາຢູ່ບໍ່ຂະໜົມ? ເອົາມາຢູ່. ໂດນັດຜູ້ໃດມື້ນີ້ໄດ໋ ຍັງບໍ່ໄດ້ກິນຊົດເຂົ້າ. ເອີຍ ເປັນຫຍັງຮະ? ໂດຍ ໃບເຕີຍອາສະຢາມ. ຮະ ມີແຕ່ຊິລົງໝໍ້ແຫຼະ ໃບເຕີຍແບບນີ້ນະ ຕົ້ມນະ. ນ້ອງເພິ່ນບໍ່ຄ່ອຍເວົ້າ ໂດຍ ບໍ່ຄ່ອຍເວົ້າ ໂດຍ ຍິ່ງຜູ້ຍິງຄົນດຽວ ຄົນປາກບໍ່ເກັ່ງເນາະ. ທີ່ຈິງນີ້ຂ້ອຍກໍພະຍາຍາມແບບຫຍອກຢູ່ ແຕ່ຂ້ອຍຫຍອກ ຢາກໃຫ້ຫົວເນາະ. ແມ່ນ ຍາກອີ່ຫຼີພີ່ນ້ອງ ຍາກ ໂອ້ໂຫ ແຕ່ລະຄົນມັນພົບພໍ້ຫຍັງມາແດ່ ມັນ ໂດຍ ພົບເຈີຫຍັງມາແດ່ໃນອະດີດກໍໄດ້ ເວົ້າງ່າຍວ່ານ້ອງຊິເປີດໃຈແບບເຊື່ອເຮົາສະໜິດກັບ ມັນກໍເວົ້າງ່າຍກໍຄືແບບ ມັນຍາກເນາະ. ແມ່ນ ເພາະວ່າເພິ່ນກໍພໍ້ມາຫຼາຍຢ່າງແລ້ວ. ໂດຍ ກັບອີກຢ່າງເຮົາກໍສັງເກດ ພໍສັງເກດໄດ້ຢູ່ດອກ ເວລານ້ອງຢູ່ກັບເຮົາ ເວລາເຮົາຖາມໄປຊິ ນ້ອງກໍ ຕອບບໍ່ໄດ້ ມີແຕ່ສັ່ນຫັ້ນນະ ເວົ້າງ່າຍ ມື ແຕ່ວ່າເຫັນຊາວບ້ານເພິ່ນມານັ່ງຄຸຍນຳນ້ອງກໍເວົ້ານຳປົກກະຕິຢູ່ ແຕ່ວ່າເພິ່ນຍັງບໍ່ທັນລຶ້ງເຮົາແດ່ຫັ້ນນະ. ໂດຍ ໂດຍ. ຍັງບໍ່ທັນລຶ້ງປານໃດ. ໂດຍ. ຜູ້ຍິງຄົນດຽວເນາະ ປົກກະຕິແລ້ວຕອນນີ້ກໍໄດ້. ເພິ່ນຈະຖາມເພິ່ນເມື່ອກີ້ ອັນລະຫວ່າງເຮືອນກັບໂທລະສັບ ລະແມ່ນລະຫວ່າງ ຫ້ອງນ້ຳກັບໂທລະສັບ ບໍ່ປາກ. ເອົາບໍ່ປາກ ໝາຍຄວາມຢາກໄດ້ທັງສອງຢ່າງແນ່ເນາະ. ມີຍິ້ມອີກ ແມ່ນແລ້ວເນາະ. ສອງຢ່າງແນ່. ເຫັນນ້ອງມັນຍິ້ມນະ ຄືຈັ່ງວ່າ ມີແຮງເນາະ ໄຄແນ່ນະ. ສົດໃສຂຶ້ນມາ. ຂ້ອຍກໍໄດ້. ໂດຍ ແບບວ່າຄືບໍ່ອີຫຍັງນະ ບໍ່ຕຶງປານໃດບໍ? ໂລກດີຂຶ້ນໜ້າຢູ່ແນ່ນະ. ເບິ່ງສາຍຕາເນາະ ໝູ່ເຂົາເຮັດໃສ່. ເພິ່ນກຳໜຶ່ງມານ້ອງມັນຄຽດນຳໝູ່ແບບເຂົາ ແມ່ນ. ເຫັນບໍ່ຄືກີ້ນີ້ ຄ້າຍໆໝູ່ມັນເຍາະເຍີ້ຍນີ້ນະ ແບບວ່າ ແມ່ນໆ ລໍ້ລຽນຫັ້ນນະ. ບາງເທື່ອກໍເອົາປົມດ້ອຍຂອງນ້ອງ ແມ່ນ ນະວ່າ ແມ່ນ ລູກ ແມ່ນ ພໍ່ແມ່ຄົນເກັບໄປລ້ຽງ ແມ່ນ ນັ້ນນະ. ແມ່ນ. ເພິ່ນເຄີຍເວົ້າບໍ່ລູກ? ໝູ່ເຄີຍເວົ້າຢູ່ບໍ່? ເຄີຍ. ໃຊ່ ແບບນ້ອງເພິ່ນຢູ່ ນ້ອງຢູ່ຄົນດຽວຫັ້ນນະ. ບາງເທື່ອສົມມຸດວ່ານ້ອງມາ ສົມມຸດວ່າເຮົາບໍ່ໄດ້ຢູ່ນີ້ ເຂົາຂຶ້ນມານີ້ ເຂົາຊິເຄາະ ຄັນນ້ອງຢູ່ໃນເຮືອນ ເພິ່ນເຄາະບໍ່ລູກ? ເຄາະ ເຄາະຈັກດຶງນະ ມີຫຍັງກໍດຶກໃສ່ນະ ຕຳຕິ້ມໆນະ ວ່າ ມັນ ເພາະວ່າຖ້າເຮືອນດີກວ່ານີ້ແດ່ກໍໄຄຢູ່ ເຮືອນມັນກໍໝຸ່ນຫັ້ນນະ. ນີ້ຄືເຫັນນີ້ແຫຼະ ເຫັນນະເນາະ ມື້ນີ້ເວີຍ. ໂດຍ. ຈົນ ອັນນີ້ກໍບໍ່ໄດ້ແມ່ນວ່າເສົາແທ້ເດ້ພີ່ນ້ອງເອີຍນະ. ເສີມເດ້ເນາະ. ເສີມເດ້ນະ ມັນຂາດເດ້. ເສົາແທ້ຂາດລະ. ຍ່າງໄປຍ່າງມາຂຶ້ນເລື້ອຍຫຼາຍ ບໍ່ດີເອີຍ ຕຸ້ຍໆຄືເຈົ້ານະ. ໂຢ. ແຕ່ວ່າເຈົ້າເທົ່າຂ້ອຍຄືກັນ. ຢ່າ. ໂອ້ ມັນຫັກກວ່ານີ້ເດ້ນີ້ນະ. ໄປລົງຢຽບແຄ່ນັ້ນແຫຼະຢູ່ນະ. ຂຶ້ນໄປເນາະ. ໂດຍ. ຢຽບນີ້ ປ້າໂຕ ລົງເລີຍ. ບໍ່ໄດ້ມາຕົງນ້ຳຕົງໃນລະວ່າລູກຫຼານ ບໍ່ໄດ້ຕົງເນາະ. ຈະບອກໄດ້ວ່າບາງເທື່ອຊິຕົ້ມມາມ່າແລ້ວ ຝົນຕົກມາເລໃສ່ລົດ ມີລົງມານີ້ກໍໄປທາງໝໍ້ມາມ່າພຸ້ນເດ້ຫັ້ນນະ. ຍິ້ມດີກວ່າ ຍິ້ມໃຫ້ເບິ່ງດີກວ່າ. ສະບາຍດີພີ່ນ້ອງນະລູກຫຼານ. ໂດຍ ເວົ້າກໍຄ່ອຍໆ ເວົ້າແຮງກໍບໍ່ໄດ້ອີກແຫຼະ ເວົ້າແຮງກໍໄດ້. ຂ້ອຍບໍ່ໄດ້ຢ້ານຫຍັງ ຂ້ອຍນະ ຂ້ອຍຫຍອກລາວແຮງ ຂ້ອຍຢ້ານລາວໄຫ້ ຢ້ານເອບນະ. ໝູ່ມານີ້ກໍຍິ້ມໃສ່ຫັ້ນ ຍິ້ມໃສ່ຊື່ກໍໄຄຢູ່. ບາງເທື່ອບັດເຍີ້ຍກັນອີກນະ ມັນອຸກຕິຄົນເຮົາຜ່ານໄປຜ່ານ ໂອ້ ສາຍຕາ. ໂດຍ. ຄາຍ ໃນໄມ້ເຫຼັກຫຍັງນຳຫົວເຈົ້ານະລຸງ? ຮະ? ເຫຼັກຕະປູໄດ້ຫະ. ໝ່ອງມັນຊິຫົວແຕກນະຕິ. ໂດຍ. ໝູ່ໄດ້ດຶກແສ ມື້ນັ້ນຂ້ອຍມາຍັງບໍ່ໄດ້ເຫັນຢູ່. ເບິ່ງ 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 ເບິ່ງ. ເອົາໄດ້ ມັນໄຜດຶກຂຶ້ນນີ້ລູກ? ໄປດຶກຂຶ້ນລູກຫຼານ ບໍ່ໄປເຕີຍ ນີ້. ໂອ້ຍ. ໄມ້ເຫຼັກຕະປູເດ້ເນາະ. ເຫັນບໍ່? ເພິ່ນຕອກບໍ່? ຕອກ ຕອກ. ເອົາ ເພິ່ນຕອກ ໃຜດູຊະ. ພຸ້ນ ທາງເທິງພຸ້ນຫຼາຍໆ ພຸ້ນນະ ກອງພຸ້ນຢູ່. ມີແຕ່ໄມ້ເນາະ ຢູ່ເທິງພຸ້ນເນາະ ເຂົາດຶກໃສ່. ໂອ້. ກັນຊິໜຶ້ງເຂົ້າໜຶ້ງນ້ຳ ມື້ນີ້ເວົ້າອີກນີ້. ຊິໄດ້ໝ່ອງໜຶ້ງເຂົ້າ ແຕ່ວ່າຊິບອກນ້ອງວ່າຢູ່ຊິຫາຊື້ເຕົາມາໃຫ້ຢູ່. ຊື້ເຕົານະ ຂຶ້ນໄປຕັ້ງເຮືອນກໍໄດ້ລູກຫຼານເດີ. ເວລາຊຸມລຸງຊື້ມາໃຫ້ ຂຶ້ນຕັ້ງໜຶ້ງເຮືອນກໍໄດ້ເດີຫຼານເດີ. ໂດຍແນ່. ໂດຍ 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 ໃຫ້ເບິ່ງດູນະ. ໂດຍເບິ່ງດູ. ພຸ້ນ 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 ພຸ້ນ. ສາຍຕາພິຄາດມາແລ້ວ. ແມ່ນ ພຸ້ນກໍອັນນີ້ຢູ່ຫັ້ນນະ ຈັກຊິວ່າຈັ່ງໃດ. ພຸ້ນກໍຕຽມເຍາະຢູ່. ຄັນເຮົາອອກໄປປຸບນີ້ກໍເວົ້າແລ້ວນີ້ ເຍີ້ຍກັນໄວ້ແລ້ວນີ້. ທຳຊິເຍີ້ຍ. ໄປແນ່ໆເດີນ້ອງນິວເດີ. ໂດຍ ໂດຍ ໂດຍ. ຊິໄປວຽກຕໍ່ກ່ອນ. ເດີນທາງກ່ອນເດີນ້ອງນິວເດີ. ໂດຍ ໂດຍ ໂດຍ. ເດີນທາງປອດໄພເດີລຸງເດີ ອ້າຍເດີ. ໄປນຳກັນບໍ່? ຟັງເບິ່ງກ່ອນ. ທາງກໍຍາກຢູ່ເດ້ ຄິດໄປນ້ອງພອນຊິ ກໍຍັງຄິດຍາກຢູ່ ຍັງວ່າເຮັດຈັ່ງໃດເດ້ ມັນຂົວມັນຫັກແຮງແລ້ວເດ້. ໂດຍ. ເພາະວ່າບໍ່ໄດ້ເລີຍຂົວໂຕທີສອງ ໂຕທີໜຶ່ງກໍ ໂຕທີໜຶ່ງ ໂຕທີໜຶ່ງແຫຼະເປັນຕາຢ້ານເນາະລຸງ. ໂຕທີໜຶ່ງເປັນຕາຢ້ານຢູ່ ແຕ່ຍັງພໍໄປໄດ້ ໂຕທີສອງຫັ້ນໂລມແລ້ວໃດ ໂລມແລ້ວ ຫຼຸບລົງແລ້ວ ງ່ຽງໜ້ອຍດຽວໜຶ່ງ. ໂຕນີ້ຍັງຄັນໄປຍັງ ບໍ່ ເຮົາກໍຈອດໄວ້ ລົງ ອັນຂົວທີສອງນະລົງລຸ່ມໄດ້ຢູ່. ມັນບໍ່ໄດ້ນ້ຳມາກປານນີ້. ນ້ຳໄຫຼຫຼວຍໆຢູ່. ໂດຍ ໂດຍ. ແລ້ວໂຄວິດຍັງວ່າຊິພໍສ່ຽງ ໄປນີ້ ນີ້ມັນບໍ່ໄດ້ ຍາກຢູ່ໄປຫານ້ອງພອນກໍໄດ້. ຢາກໂຟຫຍັງກໍໂຟ ມັນນ້ຳຫຼາຍ ນ້ຳຫຼາຍ ນ້ຳຫຼາຍ ຂີ້ຕົມມັນອັ່ງແລ້ວມັນບໍ່ແຮງອີກ ຄັນບໍ່ໄປຫັ້ນກໍໄດ້. ໂດຍ ໄປແລ້ວຈັ່ງວ່າກັນເດີ ໂດຍ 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 ສະບາຍດີ ເດີນທາງປອດໄພເດີເນາະ ຜູ້ເອົາຂະໜົມຂຶ້ນໄປອ້ອຍແດ່ຮະ ຝາກຝັງນ້ອງມັນນີ້ ໂດຍ ເຈົ້າ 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 ເບິ່ງເອົາຂະໜົມກ່ອນເນາະ ພີ່ນ້ອງເນາະ. ມາເນາະ ຂະໜົມໂດນັດຄືເກົ່າຄືເຄີຍ ພີ່ນ້ອງເນາະ. ໄປ ພີ່ນ້ອງ ວັນນີ້ຂໍໂຕເດີນທາງຈົບ ມາຫານ້ອງໃບເຕີຍຄືເກົ່າ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງໃບເຕີຍເດີ. ໂດຍ ເປັນໃດ ປະຕູ ປະຕູ ປະຕູ. ເປັນໃດເລື່ອງເຈັບທ້ອງເຈັບໄສ້ ເຊົາແລ້ວບໍ່? ຍັງບໍ່ເຊົາເລີຍ. ວ້າວ ກິນໝົດແລ້ວບໍ່ ຢາອ້າຍເອົາມາໃຫ້? ຊອງດຽວ. ຍັງເຫຼືອຊອງດຽວ ເຈົ້າກໍບໍ່ກິນອີກຊະ? ເຈົ້າລົງນັ່ງລຸ່ມກໍໄດ້ໄປ ຂາກ້ອງອັນບໍ່ສູງ. ກິນແລ້ວຢາ ແຕ່ວ່າເຫຼືອຊອງໜຶ່ງ. ກິນແລ້ວບໍ່ເຂົ້າຄືນນີ້? ກິນຢູ່ບໍ່? ກິນຢູ່. ກິນກັບຫຍັງ? ໂດຍ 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 ໂດຍ. ກິນກັບໝີ່. ເຈົ້າກິນໝີ່ແລ້ວເຈົ້າກິນຢາລົງບໍ່? ເຈົ້າກິນຢູ່ບໍ່ຂະໜົມໂດນັດອ້າຍ? ຮະ? ກິນບໍ່? ຄັນບໍ່ກິນແຫຼະ ອ້າຍຊິເອົາເມືອດອກ. ຫຍອກຊື່ໆ ຫົວນຶກວ່າຍິ້ມ ນຶກວ່າເຫັນວ່າກໍໄດ້ເນາະ. ໂດຍ ບໍ່ມີຢາກຍິ້ມ ພີ່ນ້ອງເອີຍເນາະ. ທາງຜູ້ຖ່າຍກໍຢາກແລ່ນເດ້ເນາະ ເບິ່ງກໍຄືວ່າ ພີ່ນ້ອງເອີຍ ໝູ່ຄູ່ກາຍມາກໍເຮັດໜ້າເຍາະເຍີ້ຍນັ້ນນີ້ ພີ່ນ້ອງເອີຍເນາະ. ເພິ່ນກໍສາຍຕາພິຄາດໃສ່ເລີຍແລ້ວເນາະ ພີ່ນ້ອງເນາະ ແມ່ນບໍ່? ຢາກຮ້າຍບໍ່ ໝູ່ເຮັດເຍາະເຍີ້ຍນັ້ນນີ້ໃສ່? ໂດຍ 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 ໂດຍ. ອ່ະ ຂະໜົມແມ່ອ້າຍເດີ ຝາກມາໃຫ້ເດີ. ຂະໜົມໂດນັດ ແມ່ຝາກໃຫ້ເນາະ. ທາງອ້າຍເພິ່ນກໍພຸ້ນແຫຼະ ອ້າຍເພິ່ນຊິໄປພະລານໄຊ ພີ່ນ້ອງເອີຍເນາະ ເມືອງພະລານໄຊ ໄປຫາສາວພອນແຫຼະ ພີ່ນ້ອງເອີຍເນາະ. ມາເຂົ້າເລື່ອງກັນຕໍ່ເນາະ ພີ່ນ້ອງເນາະ. ບໍ່ ລະຫວ່າງອ້າຍລີຖາມເນາະ ມື້ກີ້ນີ້ ລະຫວ່າງຫ້ອງນ້ຳກັບໂທລະສັບ ເຈົ້າຊິເລືອກຕົວໃດກ່ອນ? ໂທລະສັບກ່ອນ. ໂທລະສັບກ່ອນ. ເອົາໂທລະສັບມາເຮັດຫຍັງຫັ້ນນະ? ເພື່ອ ເພື່ອໂທຫາແມ່. ອັນໃດເກາະ? ເພື່ອຕິດຕໍ່ຫາແມ່. ຢາກໄດ້ໂທລະສັບມາຕິດຕໍ່ຫາແມ່. ໂດຍ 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 ເນາະ ຢາກໄດ້ໂທລະສັບມາໂທຫາແມ່ ຄິດຮອດເພິ່ນບໍ່? ຫ້ອງນ້ຳເດ້ສະບາດ. ຫ້ອງນ້ຳເອົາທີສອງ. ເອົາທີສອງ. ໂດຍ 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 ໂດຍ. ເຈົ້າຮູ້ບໍ່ເບີຊ່ອງທາງຕິດຕໍ່ຫາແມ່ເຈົ້າ? ມີແຕ່ໄປຖາມປ້າພອນ. ຫາ ເຂົາຮູ້ບໍ່? ເຂົາຮູ້. ໂດຍ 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 ໂດຍ. ຮັກ ປ້ານະເພິ່ນຢູ່ໃສປ້ານະ? ຢູ່ເຮືອນ. ເຮືອນໃນບ້ານນີ້ບໍ່? ມີເຟສບໍ່? ປ້າເພິ່ນມີເຟສບໍ່? ເອົາ ດຽວເວົ້າໄວ້ທີຫຼັງເນາະ ຕົວນັ້ນເນາະ ພີ່ນ້ອງເນາະ. ດຽວ ຮັກເຄີຍບໍ່ໂທຫາແມ່ເພິ່ນ? ບໍ່ເຄີຍປານໃດ. ບໍ່ເຄີຍບໍ່? ດຽວ ອ້າຍ ດຽວ ໃກ້ບໍ່ເຮືອນເພິ່ນ? ໃກ້ ໆ ໃກ້ໆນີ້ບໍ່? ໂດຍ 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 ໂດຍ. ດຽວເບິ່ງເນາະ ພີ່ນ້ອງເນາະ ເປັນແນວໃດ ດຽວວັນນີ້ຊິລອງໄປຖາມເພິ່ນເບິ່ງເນາະ. ອີ່ຫຼ້າເພິ່ນຢາກໄດ້ໂທລະສັບ ພີ່ນ້ອງເອີຍເນາະ ເພື່ອຕິດຕໍ່ຫາແມ່. ຢາກໃຫ້ແມ່ມາຢູ່ນຳບໍ່ ຫຼືວ່າຊິໄປຢູ່ກັບແມ່? ຢາກໃຫ້ແມ່ມາຢູ່ນຳ. ຢາກໃຫ້ແມ່ມາຢູ່ນຳເນາະ. ຂໍອະນຸຍາດເດີ ເຈົ້າເວົ້າດັງໆຂຶ້ນອີກໜ້ອຍໜຶ່ງໄດ້ບໍ່? ກ້ອງມັນບໍ່ມີໄມຫັ້ນນະ. ໂດຍ ໂດຍ ໂດຍ. ຢາກໄປຢູ່ນຳແມ່ເນາະ. ໂດຍ ເນາະ. ມີໃຜແດ່ເຂົ້າມາຫາເຈົ້າມື້ນີ້? ມີບ່າວລີ ບ່າວເຮີ ລຸງເຮີ ແລະກະເຈົ້າ. ເວົ້າດັງໆດູ ເຮົາບໍ່ໄດ້ຍິນ. ບ່າວລີ ບ່າວເຮີມ ລຸງເຮີມ ລຸງເຮີມ. ແລ້ວກະ ບ່າວນິວ. ຈື່ໝົດເນາະ ເຈົ້າກະເນາະ ຈື່ໝົດທຸກຄົນທີ່ເຂົ້າມາຫາເຈົ້າເນາະ. ໂດຍ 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 ໂດຍ. ພີ່ນ້ອງເອີຍເນາະ ຖືວ່າອັນຜູ້ທີ່ມີເບີແມ່ເຈົ້າ ຫຼືວ່າຕິດຕໍ່ແມ່ເຈົ້າໄດ້ນີ້ນະ ໃຜເກາະ? ປ້າພອນ. ປ້າພອນ ຄົນຢູ່ໃນບ້ານນີ້ເນາະ. ດຽວຈັກໜ່ອຍຈະພາອ້າຍນີ້ໄປອັນຫາເບີຕິດຕໍ່ແມ່ເຈົ້າໄດ້ບໍ່? ແຕ່ລາວບໍ່ຢູ່ ແຕ່ລາວໄປເຮັດວຽກ ລາວໄປຫາ ລາວໄປລົກກ້າ. ໂອ້ ລາວໄປລົກກ້າ ຍາມມື້ແລງລະໄດ້ແມ່ນບໍ່? ແຕ່ຍາມມື້ແລງລາວກະບໍ່ຄ່ອຍຢູ່ເຮືອນ. ໂດຍ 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 ໂດຍ. ປ້າພອນບໍ? ແມ່ນບໍ? ປ້າຫຍັງ? ແມ່ພອນ. ແມ່ພອນ ເຮືອນລາວຢູ່ທາງລຸ່ມນີ້ບໍ? ໂດຍ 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 ໂດຍ. ແມ່ເຈົ້າຮູ້ແລ້ວບໍ່ວ່າເຈົ້າມາຢູ່ນີ້? ຍັງບໍ່ຮູ້ຊ້ຳ. ປ້າພອນກໍບໍ່ໄດ້ບອກແມ່ເຈົ້າບໍ່? ໂດຍ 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 ໂດຍ. ນີ້ເຫັນໄໝ? ວັນນີ້ກໍເຂົ້າມາຢ້ຽມມາຢາມເພິ່ນ. ເລື່ອງເຈັບທ້ອງນະ ຍັງບໍ່ລົງເລີຍບໍ່ ເລື່ອງເຈັບທ້ອງນະ? ຈະກິນເຂົ້າແລ້ວ ເຂົ້າເຊົ້ານີ້? ເຂົ້າເຊົ້າມັນບໍ່ຢາກ. ເຂົ້າເພນເດ? ບໍ່ໄດ້ກິນຫຍັງເລີຍ. ກິນລອງເບິ່ງດູ ຊີມເບິ່ງດູ ຂະໜົມອ້າຍໄປ ຊີມອ້າຍເບິ່ງເທື່ອໜຶ່ງໄປ ຄຳໜຶ່ງກໍໄດ້. ບາງເທື່ອແຊບ. ບໍ່ກິນພີ່ນ້ອງເອີຍເນາະ. ເອີຍ ເຮັດຈັ່ງໃດຊະ ມື້ນີ້ກໍໄດ້ເນາະ. ເຈັບແທ້ຢູ່ບໍ່ທ້ອງນະ? ຮະ? ເຈັບມາບາງຊ່ວງ. ເຈັບມາບາງຊ່ວງ. ເຈັບເປັນຊ່ວງໆ ຫາບໍ່? ດຽວນີ້ຍັງເຈັບບໍ່ໜັງນີ້? ບໍ່ໄດ້ເຈັບ. ມັນເປັນແໜ້ນໜ້າເອິກ ແໜ້ນໜ້າເອິກນັ້ນແຫຼະ ເຈັບກະເພາະນັ້ນແຫຼະ ມັນເຈັບແໜ້ນໜ້າເອິກນັ້ນແຫຼະ ມັນເຮັດຈະລໍໃນຄໍແມ່ນບໍ່? ແລ້ວກໍແໜ້ນໃນນີ້ ນັ້ນແຫຼະ ນັ້ນແຫຼະ ເຈົ້າບໍ່ກິນເຂົ້າກິນນ້ຳນາງເອີຍເນາະ. ເຮັດຈັ່ງໃດຊະ ບາກກະຊ່ອຍຫຍັງບໍ່ໄດ້ເນາະ. ຄະແນນຈະກິນເຂົ້າກິນນ້ຳແລ້ວມັນອາດຈະດີ ບໍ່ຢາກກໍຄຸມກິນລອງເບິ່ງເນາະ ພີ່ນ້ອງເອີຍ. FC ຫຼາຍຄູ່ຫຼາຍຄົນເພິ່ນກໍມາເມັ້ນມາເນາະວ່າ ອີ່ຕົນ ເປັນຫ່ວງເຈົ້າເລື່ອງເຈົ້າເຈັບທ້ອງນີ້ແຫຼະ ເປັນຫ່ວງເຈົ້າເນາະ. ເອົ້າ ພີ່ນ້ອງເອີຍ ບັດນີ້ກໍບໍ່ມີຫຍັງເນາະ ພີ່ນ້ອງເນາະ ມີແຕ່ເອົາຂະໜົມມາຝາກມາຕ້ອນເພິ່ນ ແລ້ວກໍມາພົບມາພໍ້ກັບອ້າຍລີ ລຸງເຮີມເນາະ ພີ່ນ້ອງເນາະ. ຢູ່ນີ້ກໍຄືວ່າເລື່ອງຂອງນ້ອງເພິ່ນກໍກະຈ່າງແຈ້ງແລ້ວ ນາຍບ້ານມາຢືນຢັນນັ້ນນີ້ແລ້ວເນາະ ພີ່ນ້ອງເນາະ. ພີ່ນ້ອງກໍອາດຈະຮູ້ແຫຼະ ທາງອ້າຍເພິ່ນເນາະ ກໍໂພສລົງແດ່ແຫຼະ ພີ່ນ້ອງກໍອາດຈະຮູ້ເນາະ ພີ່ນ້ອງເນາະ. ໂດຍ ເລື່ອງວ່າເພິ່ນມາແຕ່ນັ້ນວ່າຫຍັງເກາະ ສູນເພິ່ນມາສົ່ງໃຫ້ນາຍບ້ານເນາະ ແມ່ນບໍ່? ນາຍບ້ານແຫຼະຮັບໄວ້ເນາະ. ດິນຫຍັງກັບດິນທີ່ເພິ່ນຢູ່ ເຮືອນທີ່ເພິ່ນຢູ່ກັບເປັນຂອງເພິ່ນແຫຼະ ພີ່ນ້ອງເອີຍເນາະ. ຄືວ່າແມ່ເຖົ້າພໍ່ເຖົ້າເພິ່ນກໍເສຍແລ້ວ ກໍເປັນຂອງເພິ່ນນັ້ນແຫຼະ ເປັນຂອງເພິ່ນເອງ ເປັນຂອງນ້ອງໃບເຕີຍເອງຫັ້ນແຫຼະ ພີ່ນ້ອງເອີຍເນາະ. ອ່ະ ບັດນີ້ກໍຊິໄດ້ຈົບຄລິບໄວ້ກ່ອນເດີພີ່ນ້ອງເດີເນາະ. ບັດນີ້ກໍຂອບມົກຂອບໃຈຫຼາຍໆເດີເນາະ ພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນເນາະ ພີ່ນ້ອງເນາະ ທີ່ເຂົ້າມາຮັບຊົມຄລິບບ່າວນິວຈົນຈົບຄລິບເນາະ ພີ່ນ້ອງເນາະ. ບັດນີ້ກໍຂໍຂອບມົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງເດີ. ບັດນີ້ກໍບໍ່ມີຫຍັງອວຍພອນຫຍັງຫຼາຍເນາະ ພີ່ນ້ອງເນາະ ມີແຕ່ຄຳວ່າ ສະບາຍດີ ແລະ ສະຫວັດດີພີ່ນ້ອງເດີ ພໍ່ແມ່ປ້າລຸງເໝິດທຸກຜູ້ທຸກຄົນເນາະ ພີ່ນ້ອງເນາະ.